ສະບາຍດີ. ມື້ນີ້ພວກເຮົາຈະມາອ່ານພະຄຳຂອງພະເຈົ້າ ຢູ່ໃນພະຄຳ 2 ຊາມູເອນ ບົດທີ 12 ຂໍ້ທີ 1 ຫາຂໍ້ທີ 14. ພະເຈົ້າໄດ້ເອີ້ນກະສັດດາວິດທີ່ຈະກັບໃຈໃໝ່. ຢູ່ໃນພະຄຳ 2 ຊາມູເອນ ບົດທີ 12 ຂໍ້ທີ 1 ກ່າວໄວ້ວ່າ, ຕໍ່ມາພະເຈົ້າຢາເວໄດ້ສົ່ງຜູ້ທຳນວາຍນາທານໄປຫາກະສັດດາວິດ. ນາທານໄດ້ໄປຫາເພິ່ນ ແລະ ກ່າວວ່າ, ຍັງມີສອງຄົນຢູ່ໃນເມືອງດຽວກັນ, ຜູ້ໜຶ່ງເປັນຄົນຮັ່ງມີ ແລະ ຜູ້ໜຶ່ງອີກເປັນຄົນຍາກຈົນ. ຊາຍຮັ່ງມີນັ້ນມີງົວ ແລະ ແກະຫຼາຍໂຕ, ຝ່າຍຊາຍຍາກຈົນນັ້ນມີພຽງແຕ່ແກະນ້ອຍໂຕດຽວ ເຊິ່ງລາວຊື້ມາ. ລາວລ້ຽງຮັກສາແກະນ້ອຍໂຕນັ້ນ ແລະ ມັນໄດ້ໃຫຍ່ຂຶ້ນມາຮ່ວມກັບພວກລູກໆຂອງຕົນຢູ່ໃນເຮືອນຂອງລາວ. ມັນກິນອາຫານທີ່ລາວກິນ ແລະ ດື່ມຈາກຈອກທີ່ລາວດື່ມ, ພ້ອມທັງນອນທີ່ເທິງຕັກຂອງລາວ. ແກະນັ້ນເປັນດັ່ງລູກສາວຄົນໜຶ່ງຂອງລາວ. ວັນໜຶ່ງມີແຂກມາຢ້ຽມຢາມເຮືອນຂອງຄົນຮັ່ງມີ. ຄົນຮັ່ງມີຜູ້ນັ້ນບໍ່ຢາກຂ້າສັດຂອງຕົນຕຽມອາຫານໃຫ້ແຂກກິນ, ແຕ່ລາວກັບເອົາແກະນ້ອຍຂອງຄົນຍາກຈົນນັ້ນມາຂ້າຈັດຕຽມເປັນອາຫານໃຫ້ແຂກ. ກະສັດດາວິດໃຈຮ້າຍຫຼາຍໃຫ້ຄົນຮັ່ງມີຜູ້ນັ້ນ ແລະ ເວົ້າຂຶ້ນວ່າ, ເຮົາຂໍສາບານໂດຍພະເຈົ້າຢາເວອົງຊົງຊີວິດຢູ່ວ່າ, ຄົນທີ່ເຮັດຢ່າງນັ້ນຈະຕ້ອງຕາຍ. ລາວຕ້ອງໃຊ້ຄືນເຖິງສີ່ເທົ່າຕໍ່ລູກແກະທີ່ລາວເອົາໄປນັ້ນ, ເພາະລາວໄດ້ເຮັດໃນສິ່ງທີ່ໂຫດຮ້າຍຫຼາຍ. ນາທານກ່າວວ່າ, ຊາຍຄົນນັ້ນຄືທ່ານເອງ. ພະເຈົ້າຢາເວ, ພະເຈົ້າຂອງຊາດອິດສະຣາເອນ, ກ່າວຕໍ່ທ່ານດັ່ງນີ້, ເຮົາໄດ້ແຕ່ງຕັ້ງເຈົ້າໃຫ້ເປັນກະສັດຂອງຊາດອິດສະຣາເອນ ແລະ ໄດ້ຊ່ວຍກູ້ເຈົ້າໃຫ້ພົ້ນຈາກກຳມືຂອງໂຊນ. ເຮົາໄດ້ມອບອານາຈັກຂອງໂຊນກັບເມຍທັງຫຼາຍຂອງລາວໃຫ້ເຈົ້າ. ເຮົາໄດ້ມອບຊາວອິດສະຣາເອນ ແລະ ຊາວຢູດາໃຫ້ເປັນຂອງເຈົ້າ. ຖ້າສິ່ງເຫຼົ່ານີ້ຍັງບໍ່ພຽງພໍສຳລັບເຈົ້າ, ເຮົາອາດໃຫ້ເຈົ້າຫຼາຍກວ່ານີ້ອີກຫຼາຍເທົ່າກໍໄດ້. ແລ້ວເປັນຫຍັງເຈົ້າຈຶ່ງບໍ່ເຊື່ອຟັງຄຳສັ່ງຂອງພະເຈົ້າຢາເວ? ເປັນຫຍັງຈຶ່ງເຮັດສິ່ງຊົ່ວຊ້າຢ່າງນີ້? ເຈົ້າໄດ້ໃຫ້ອູຣິຢາຖືກຂ້າໃນສະໜາມຮົບ. ເຈົ້າປ່ອຍໃຫ້ຊາວອຳໂມນຂ້າລາວ, ແລ້ວເຈົ້າກໍເອົາເມຍຂອງລາວ. ບັດນີ້ຍ້ອນວ່າເຈົ້າບໍ່ເຊື່ອຟັງເຮົາ, ທັງເອົາເມຍຂອງອູຣິຢາ, ໃນເຊື້ອສາຍຂອງເຈົ້າທຸກເຊັ່ນຄົນຈະມີບາງຄົນຕາຍດ້ວຍດາບ. ພະເຈົ້າຢາເວກ່າວວ່າ, ເຮົາຈະເຮັດໃຫ້ຜູ້ໜຶ່ງໃນຄອບຄົວຂອງເຈົ້າເອງນຳເອົາຄວາມເດືອດຮ້ອນມາສູ່ເຈົ້າ. ເຈົ້າຈະໄດ້ເຫັນເຫດການນີ້ ເມື່ອເຮົາເອົາເມຍທັງຫຼາຍຂອງເຈົ້າໃຫ້ແກ່ຊາຍອື່ນ ແລະ ຊາຍຄົນນັ້ນກໍຈະສົມສູ່ກັບພວກນາງຢ່າງເປີດເຜີຍ. ເຈົ້າໄດ້ເຮັດບາບໃນທີ່ລັບລີ້, ແຕ່ເຮົາຈະເຮັດໃຫ້ເຫດການນີ້ເກີດຂຶ້ນໃນທີ່ເປີດເຜີຍ ເພື່ອໃຫ້ຊາວອິດສະຣາເອນທຸກຄົນໄດ້ເຫັນ. ດາວິດຈຶ່ງເວົ້າຕໍ່ນາທານວ່າ, ເຮົາໄດ້ເຮັດບາບຕໍ່ສູ້ພະເຈົ້າຢາເວແລ້ວ. ນາທານກ່າວຕໍ່ດາວິດວ່າ, ພະເຈົ້າຢາເວອະໄພໃຫ້ທ່ານ ແລະ ທ່ານຈະບໍ່ຕາຍ. ແຕ່ຍ້ອນວ່າທ່ານໄດ້ໝິ່ນປະໝາດຕໍ່ພະເຈົ້າຢາເວໂດຍກະທຳຢ່າງນີ້, ລູກຂອງທ່ານທີ່ເກີດມາກໍຈະຕາຍ.